ລີ່ມຮູ້ສຶກແລ້ວ. ໂດຍ. ອໍ ຮູ້ສຶກແບບວ່າມືເຈັບ ມືບໍ່ໄດ້ເຈັບ. ແຕ່ວ່າເຈັບກໍບໍ່ແຮງ ເລີ່ມເຫງົາແລ້ວນະ ບັດນີ້ກໍເນາະ ເລີ່ມຮູ້ສຶກ ໃຫ້ເຮົາຮູ້ສຶກວ່າໃກ້ແລ້ວເນາະ. ໂດຍ. ເປັນຈັ່ງໃດ ໄດ້ໄປກວດເບິ່ງນະບໍ່? ໄດ້ໄປອັນຕຣາຊາວເບິ່ງນະບໍ່? ໂດຍ. ທາງໝໍເພິ່ນວ່າຈັ່ງໃດແດ່? ເພິ່ນວ່າຜູ້ຊາຍ ເພິ່ນວ່າ ຜູ້ຊາຍ. ໂດຍ. ຮູ້ແລ້ວເນາະ. ໂດຍ. ໂອ້ ແຕ່ກ່ອນນີ້ບໍ່ຮູ້ເລີຍ? ບໍ່ຮູ້ ໄປຄອດຢູ່ຫ້ວຍພຸ້ນແຫຼະ. ເອົ້າ ຄືວ່າໄປຄອດຢູ່ຫ້ວຍ? ເອົ້າ ມັນຄະລຳຮີດຫັ້ນເດ. ຄອດຢູ່ນີ້ບໍ່ໄດ້? ບໍ່ໄດ້ ຄອດຢູ່ ເຮົານອນຢູ່ເດີນນີ້ໄດ້? ໂດຍ ເຮົາຄອດມາທີ່ພຸ້ນ ແລ້ວກໍເຮົາອຸ້ມມາຜູ້ນ້ອຍ ແລ້ວເຮົາມາຢູ່ກຳຢູ່ນີ້ໄດ້. ຄອດຢູ່ທາງອື່ນນະ ມາຢູ່ກຳຢູ່ນີ້ໄດ້? ໂດຍ. ເອົ້າ ຊ່າງວ່າແຕ່ບັດນີ້ເຮົາໄປບໍ່ທັນເດ້ຊະ. ອ້າວ ເຮົາເຈັບເຮົາກໍໄປ ໄປເລີຍ ເຈັບແລ້ວກໍ ໂດຍ ໄປເລີຍບັດນີ້. ໂດຍ. ເຮົາຈະບໍ່ໄປຫາໝໍກ່ອນບໍ່? ມັນບໍ່ມີລົດ ມັນບໍ່ມີໄປສັ່ງກໍບໍ່ໄດ້ໄປລະອ້າຍເອີຍ. ອ້າວ ພີ່ນ້ອງກໍໄດ້ເຄີຍໄດ້ຍິນເດ້ນີ້ເນາະ. ໂດຍ. ຄືຄວາມໝາຍກໍຄືວ່າ ຮີດຄອງທາງບ້ານເຈົ້າເອງນີ້ເນາະ. ໂດຍ. ເອົາ ເປັນແນວນີ້ບໍ່? ແບບນີ້ແຫຼະອ້າຍ ອັນນັ້ນບໍ່ແຈ້ງ. ບໍ່ເຫັນເດ້ພີ່ນ້ອງເນາະ ບໍ່ຄ່ອຍເຫັນປານໃດ ບໍ່ເຫັນໜ້າເຫັນຕາປານໃດເນາະ. ມັນເປັນນຳເຄື່ອງເພິ່ນບາງເທື່ອກະ ບາງອັນວ່າເຄື່ອງນີ້ເຫັນເບິດເດ້ ເຫັນເບິດໜ້າເບິດຕາເດ້. ອໍ ເພິ່ນຊື້ເຄື່ອງເສື້ອຜ້າ ບໍ່ວ່າຊິເປັນອັນເຄື່ອງໃຊ້ຂອງສອຍເດັກນ້ອຍເນາະ. ໂດຍ. ຖືວ່າມີຄົບເບິດແລ້ວ. ຈັ່ງໃດຊະ ເລື່ອງໝ່ອງຢູ່ທີ່ຢູ່ທາງໃໝ່ ຊິຍ້າຍໄປຢູ່ມື້ໃດ? ຍັງບໍ່ທັນຍ້າຍອ້າຍ. ເພິ່ນວ່າແມ່ຢູ່ໄທຢູ່ພຸ້ນ ເພິ່ນວ່າຢູ່ທາງປະເທດ ເພິ່ນວ່າໃຫ້ແລ້ວເຮືອນແລ້ວຊານກ່ອນ ເພິ່ນວ່າ. ອັນນັ້ນແຫຼະ ໃຫ້ເຮັດຕູບອັນນີ້ໃຫ້ອອກອີກ ເພິ່ນວ່າ ໃຫ້ຢູ່ນີ້ກ່ອນ. ໂດຍ. ຢູ່ຖ້າຢູ່ນີ້ກ່ອນ. ໂດຍ ເພື່ອຊິແລ້ວ ເພິ່ນວ່າ. ອໍ ຈັ່ງໃດເພິ່ນມີແຜນວ່າຊິເຮັດເຮືອນໃຫ້ບໍ່? ໂດຍ. ອໍ ບໍ່ນຸ່ງບໍ່ຊິມາ ອັນ ໂດຍ ຜູ້ຈັດແຈງເລື່ອງເຮືອນເລື່ອງຊານໃຫ້? ໂດຍ. ອໍ ແຕ່ວ່າມີຂ່າວ ເພິ່ນແຈ້ງຂ່າວແລ້ວ? ແຈ້ງແລ້ວ. ອ້າວ ພີ່ນ້ອງເອີຍ ສະບາຍດີ ສະບາຍດີທາງອັນ ນ້ອງຫຍັງເກາະ? ນຸກ ນ້ອງນຸກເນາະ. ໂດຍ. ຜູ້ນີ້ອັນຜົວ? ໂດຍ. ອໍ ພີ່ນ້ອງເອີຍ ພໍດີມາແຕ່ບ້ານປ່າກ້ວຍ ແລ້ວຊິເດີນທາງໄປບ້ານອັນ ບ້ານຫຍັງກໍ ນາຫອຍ. ເຄີຍໄປບໍ່ບ້ານນາຫອຍ? ຮູ້ຈັກບໍ່? ບໍ່ຮູ້. ກໍເລີຍມາແວະຢ້ຽມຢາມຖາມຂ່າວກ່ອນ ເປັນແນວໃດ? ຍັງບໍ່ທັນໄດ້ຄອດເນາະ. ໂດຍ. ຍັງບໍ່ທັນໄດ້ ບໍ່ ຍັງບໍ່ໄດ້ເຕືອນບໍ່? ເຕືອນແລ້ວ ເຕືອນແລ້ວ ຕັ້ງແຕ່ວັນທີ 25. ໂອ້ ຂໍອະນຸຍາດໃສ່ໄມກ່ອນເດີ. ຕັ້ງແຕ່ວັນທີ 25 ພຸ້ນ ເພິ່ນເຕືອນ. ອໍ ຄືຕອນນີ້ກໍເລີ່ມຮູ້ສຶກແລ້ວ? ໂດຍ. ອໍ ຮູ້ສຶກແບບວ່າມືເຈັບ ມືບໍ່ໄດ້ເຈັບ. ແຕ່ວ່າເຈັບກໍບໍ່ແຮງ ເລີ່ມເຫງົາແລ້ວນະ ບັດນີ້ກໍເນາະ ເລີ່ມຮູ້ສຶກ ໃຫ້ເຮົາຮູ້ສຶກວ່າໃກ້ແລ້ວເນາະ. ໂດຍ. ເປັນຈັ່ງໃດ ໄດ້ໄປກວດເບິ່ງນະບໍ່? ໄດ້ໄປອັນຕຣາຊາວເບິ່ງນະບໍ່? ໂດຍ. ທາງໝໍເພິ່ນວ່າຈັ່ງໃດແດ່? ເພິ່ນວ່າຜູ້ຊາຍ ເພິ່ນວ່າ ຜູ້ຊາຍ. ໂດຍ. ຮູ້ແລ້ວເນາະ? ໂດຍ. ໂອ້ ແຕ່ກ່ອນນີ້ບໍ່ຮູ້ເລີຍ? ບໍ່ຮູ້. ແຕ່ກ່ອນນີ້ບໍ່ຮູ້ເລີຍວ່າຜູ້ຍິງຫຼືຜູ້ຊາຍເນາະ? ໂດຍ. ໄປໂຮງໝໍໃດເນາະເຈົ້າ? ທ່ານໝໍ ອັນນັ້ນ ທ່ານໝໍແກດ. ໂຮງໝໍ ຢູ່ ຄລີນິກຫັ້ນເດ້. ແກ້ງກອກບໍ່? ໂດຍ. ເຈົ້າບໍ່ພາໄປ? ໂດຍ. ເປັນຫຍັງເອີຍ ເປັນຈັ່ງໃດຊ່ວງນີ້ ທາງບ່າວນຸ່ງເພິ່ນບໍ່ໄດ້ເຂົ້າມາຢ້ຽມບໍ່? ມາແລ້ວ ເພິ່ນກໍເມືອແລ້ວ. ອໍ ກຳລັງມາເຊົ້ານີ້. ໂດຍ. ນຶກວ່າຄອດແລ້ວບໍ່ນໍວະ ບໍ່ເຫັນຫຼາຍມື້ແລ້ວ ພີ່ນ້ອງເອີຍ ກໍເລີຍແວະຖາມໄຖ່ເບິ່ງວ່າເປັນຈັ່ງໃດ. ຖ້າວ່າຄອດນີ້ ເຮົາຄອດຢູ່ນີ້ເລີຍບໍ່ ຫຼືວ່າແນວໃດ? ຄອດລູກ ຄັນບໍ່ເຈັບຫັ້ນກໍຄອດຢູ່ນີ້. ຄອດຢູ່ນີ້ເລີຍແມ່ນບໍ່? ໄປຄອດຢູ່ຫ້ວຍພຸ້ນແຫຼະ. ເອົ້າ ຄືວ່າໄປຄອດຢູ່ຫ້ວຍ? ເອົ້າ ມັນຄະລຳຮີດຫັ້ນເດ. ຄອດຢູ່ນີ້ບໍ່ໄດ້? ບໍ່ໄດ້ ຄອດ ເຮົານອນຢູ່ເດີນນີ້ໄດ້? ໂດຍ ເຮົາຄອດມາທີ່ພຸ້ນ ແລ້ວກໍເຮົາອຸ້ມມາຜູ້ນ້ອຍ ແລ້ວເຮົາມາຢູ່ກຳຢູ່ນີ້ໄດ້. ຄອດຢູ່ທາງອື່ນນະ ມາຢູ່ກຳຢູ່ນີ້ໄດ້? ໂດຍ. ເອົ້າ ຊ່າງວ່າແຕ່ບັດນີ້ເຮົາໄປບໍ່ທັນເດ້ຊະ. ອ້າວ ເຮົາເຈັບເຮົາກໍໄປ ໄປເລີຍ ເຈັບແລ້ວກໍ ໂດຍ ໄປເລີຍບັດນີ້. ໂດຍ. ເຮົາຈະບໍ່ໄປຫາໝໍກ່ອນບໍ່? ມັນບໍ່ມີລົດ ມັນບໍ່ມີໄປສັ່ງກໍບໍ່ໄດ້ໄປລະອ້າຍເອີຍ. ອ້າວ ພີ່ນ້ອງກໍໄດ້ເຄີຍໄດ້ຍິນເດ້ນີ້ເນາະ. ໂດຍ. ຄືຄວາມໝາຍກໍຄືວ່າ ຮີດຄອງທາງບ້ານເຈົ້າເອງນີ້ເນາະ. ໂດຍ. ຖ້າວ່າເຮົາອອກເຮືອນອອກຊານແລ້ວນີ້ ບໍ່ສາມາດຄອດຢູ່ນີ້ໄດ້ ຊິບໍ່? ໂດຍ. ຂາດຳນຳບໍ່ໄດ້ກັນເນາະ ຕາມຮີດຄອງບ້ານເນາະ. ໂດຍ. ມາມື້ນັ້ນຍັງບໍ່ເຫັນອ້າຍເພິ່ນ. ເຈົ້າຊື່ຫຍັງເກາະ? ຊື່ລາ. ຫຶ? ຊື່ລາ. ຊື່ລາ. ໂດຍ. ຊື່ລາ ພີ່ນ້ອງເອີຍເນາະ. ພາກັນເຮັດຫຍັງຊະຊຸມື້ນີ້ ເຮັດວຽກຫຍັງ? ເຮັດຖ່ານນັ້ນແຫຼະ. ເຮັດຖ່ານບໍ່? ໂດຍ. ຖ່ານນີ້ ເຜົາຖ່ານ ຫາກໍອັດມື້ວານນີ້. ໂອ້ ອາກາດແຮງຮ້ອນຊ້ຳເນາະ. ໂດຍ. ໂດຍ. ບໍ່ ມັນກໍຮ້ອນຢູ່ເດ້ ຮ້ອນຫຼາຍມື້ມາແລ້ວພີ່ນ້ອງເນາະ ຕັ້ງແຕ່ວ່າຈະໄປວຽງ ໄປນັ້ນໄປນີ້ ໄປວຽກໄປນັ້ນໄປນີ້ກໍເມື່ອຍ ໄປບໍ່ໄດ້ເນາະ ຄ່ອຍເນາະ ເມຍຄອດນັ້ນນະ. ໄປໄກກໍບໍ່ໄດ້ເນາະ. ໂດຍ ໄປໄກກໍບໍ່ໄດ້ ເພາະວ່າເພິ່ນເລີ່ມເຕືອນແລ້ວເດ້ເນາະ. ໂດຍ. ເພິ່ນເລີ່ມເຕືອນເລີ່ມຫຍັງແລ້ວກໍເຮົາບໍ່ກ້າໄປທາງອື່ນທາງໄກເນາະ. ໂດຍ. ອັນນີ້ກໍຫາກໍມາແຕ່ໂຮງໝໍ ພາຫຼານໄປໂຮງໝໍ. ພາຫຼານໄປໂຮງໝໍ. ໂດຍ. ເພິ່ນເປັນຫຍັງເນາະ? ເພິ່ນເຈັບທ້ອງ. ເຈັບທ້ອງ. ແມ່ນ. ອາກາດຮ້ອນ ອາກາດຮ້ອນກໍລະວັງຫັ້ນແຫຼະ ແນວຢູ່ແນວກິນ. ແບບວ່າ ປຸງຍ່ຽວເພິ່ນຫາ ແບບວ່າມັນສາຍມັນຕັນ ຍ່ຽວບໍ່ອອກ. ສາຍຕັນ. ໂດຍ. ເອົ້າ ກໍເລີຍມັນປັ່ນຂຶ້ນຊ່ຳນີ້ຊ່ຳນີ້ ທ້ອງເພິ່ນຫາ. ແໜ້ນໃນທ້ອງ. ມັນແໜ້ນບາດນີ້. ແໜ້ນໃນທ້ອງ ໄປກວດຢູ່ໂຮງໝໍ. ໂອ້ ແຕ່ວ່າຕອນນີ້ ສາຍຕັນ. ເອົ້າ ຊ່າງວ່າແທ້ພີ່ນ້ອງເອີຍ. ໄຄແດ່ ໄປຍ່ຽວວັນນີ້ ກໍເລີຍເຊົາເລີຍ. ອໍ ແຕ່ວ່າເຊົາແລ້ວແມ່ນບໍ່? ເຊົາແລ້ວ. ໂອ້ ມາ ໂອ້ ກຳລັງມາແຕ່ໂຮງໝໍ. ໂດຍ. ຄັນວ່າບໍ່ໄດ້ເຊົາກໍຕ້ອງໃຫ້ນອນຢູ່ໂຮງໝໍ. ອໍ ເຊົາແລ້ວ ເຊົາແລ້ວກໍມາ ແບບວ່າເຂົາກວດແລ້ວ ກໍເລີຍຍ່ຽວອອກຫັ້ນເດ້. ໂອ້ ມີແຮງເລີຍ. ກຳລັງເຄີຍໄດ້ຍິນນີ້ແຫຼະພີ່ນ້ອງເອີຍ ສາຍຕັນເນາະ. ໄປຍ່ຽວແລ້ວກໍເຊົາເລີຍບັດນີ້ເນາະ. ໂດຍ. ອໍ ໄປຍ່ຽວຫັ້ນພໍແຮງຈັ່ງອອກ. ໃຊ້ເວລາດົນເຕີບເນາະ. ໂດຍ. ໂອ້ ໃຊ້ອັນ ມີໃບອັນນັ້ນບໍ່? ໃບອັນວ່າອັນຕຣາຊາວບໍ່? ໃບຂ້ອຍຫັ້ນ. ໂດຍ. ມີ. ເບິ່ງຢູ່ຫາ ມີຮູບມີຫຍັງຂ້າງແນ່ບໍ່? ເຫັນບໍ່? ເຫັນຮູບລູກບໍ່? ມີ. ຮະ? ຈັກບໍ່ໄດ້ເບິ່ງ. ເອົ້າ ຍັງບໍ່ທັນໄດ້ເບິ່ງຢູ່. ເຂົາຮູບມັນດຳ ມັນບໍ່ໄດ້ເບິ່ງ. ຮູບມັນດຳບໍ່? ເຫັນວ່າຢ່າວ່າເພິ່ນຖ່າຍຮູບ ຖ່າຍເປັນຮູບອອກມາໃຫ້ເຮົາເບິ່ງ. ບໍ່. ມີແຕ່ດຳ ເຂົາອີໂກ. ໂອ້ຍ ກົວກັນ ມັນມືດ ມັນມືດໄດ້ບໍ່? ເອົາປ່ຽນຜ້າໃໝ່ແລ້ວບໍ່ບາດນີ້? ໂດຍ. ຊື້ຕຽມໄວ້ໄດ້ພີ່ນ້ອງ. ໃຜຊື້ມາໃຫ້ນີ້ນ້ອງ? ທາງບ່າວນ້ອງ. ບ່າວນ້ອງ. ໂດຍ. ໂອ້ ພີ່ນ້ອງ ເພິ່ນຊື້ເບິ່ງຫາ ເອົາເປັນແນວນີ້ບໍ່? ແບບນີ້ແຫຼະອ້າຍ ອັນນັ້ນບໍ່ແຈ້ງ. ບໍ່ເຫັນເດ້ພີ່ນ້ອງເນາະ ບໍ່ຄ່ອຍເຫັນປານໃດ ບໍ່ເຫັນໜ້າເຫັນຕາປານໃດເນາະ. ມັນເປັນນຳເຄື່ອງເພິ່ນບາງເທື່ອກະ ບາງອັນວ່າເຄື່ອງນີ້ເຫັນເບິດເດ້ ເຫັນເບິດໜ້າເບິດຕາເດ້. ພີ່ນ້ອງເອີຍ ບາງເຄື່ອງນີ້ກໍເຫັນເບິດໜ້າເບິດຕາເພິ່ນເດີ. ເອົາເກັບໄວ້ນີ້ເດີ. ໂດຍ. ເດີ ເດີ ໄວ້ນີ້ເດີ. ມີອູ່ມີຫຍັງຄັກແນ່ເນາະ. ອັນນີ້ກໍແມ່ນບໍ່ ເຄື່ອງອັນວ່າ ໂດຍ. ຊຸດໄວ້ອັນສະເພາະອັນນັ້ນເລີຍບໍ່ນີ້ນະ? ສະເພາະບ່ອນອູ່ຫັ້ນແຫຼະ. ອໍ ເພິ່ນຊື້ເຄື່ອງເສື້ອຜ້າ ບໍ່ວ່າຊິເປັນອັນເຄື່ອງໃຊ້ຂອງສອຍເດັກນ້ອຍເນາະ. ໂດຍ. ຖືວ່າມີຄົບເບິດແລ້ວ. ໂດຍ. ແນມມາເຫັນບ່ອງເລີນໃໝ່ກີ້ນີ້ ຄືຈັ່ງວ່າອັນບັກກົກຂາມນີ້ບໍ່? ໂດຍ. ບັກແຕ່ດົນແລ້ວ. ບັກແຕ່ດົນແລ້ວ. ຫຼາຍໆມື້ເລີຍ. ບັດນີ້ເຮົາງານເອງມັນນີ້ໄດ້ໃຊ້ເຮົາໄປເຮັດຫຍັງ? ເຮັດຖ່ານບໍ່? ເຜົາຖ່ານບໍ່? ໂດຍ. ເຮັດຖ່ານມັນກໍເປັນຖ່ານຄືກັນບໍ່ ບັກຂາມ? ເປັນ. ໂດຍ. ຖ່ານແຮງກ້າຫັ້ນບໍ່? ໂດຍ. ໂອ້ ເຮົາກໍບໍ່ໄດ້ເຄີຍເຮັດ ຫາກໍເຮັດອັນນີ້ ຫາກໍອັນນີ້ ກໍຖືວ່າໂອເຄຢູ່ແມ່ນບໍ່? ຄົນໃນບ້ານວ່າແຮງກ້າ ເຂົາວ່າ. ໂອ້ ມັນເປັນໄມ້ເນື້ອແຂງຢູ່ເນາະ. ໂດຍ. ໂອ້ ມັນແໜ້ນຊີ້ນມັນເດ້. ໂອ້ ຄັກແລ້ວຊະພີ່ນ້ອງເອີຍເນາະ. ເຮັດຢູ່ໃສ ໝ່ອງໄກບໍ່ ໝ່ອງເຮັດຖ່ານ? ຢູ່ນາພໍ່ເຖົ້າ. ພໍ່ເຖົ້າ. ເຂົ້າເຕົາກໍບໍ່ແຮງແລ້ວເນາະ ອາກາດຮ້ອນແບບຊີ້ເນາະ. ໂດຍ. ບໍ່ມີແນວຫາ ມີຫາທານເປັນນັ້ນໄດ້. ອາໄສເຮັດແບບຊີ້ແຫຼະເນາະ ຖ້າວ່າເຮົາບໍ່ເຮັດແບບໃຫ້ບໍ່ມີແມ່ນບໍ່ລະ? ໂດຍ. ເຮົາກໍເຮັດໄປ ເຮັດໄປຫາໄປ ພໍໄດ້ຢູ່ໄດ້ກິນໄປເນາະ. ໂດຍ. ຄ່ອຍເຮັດຄ່ອຍຫາໄປຫັ້ນແຫຼະ ຈັ່ງໃດຊະພີ່ນ້ອງເອີຍ. ບ້ານເຮົາສ່ວນຫຼາຍໄປກໍມີແຕ່ຖ່ານນີ້ແຫຼະ. ໂດຍ. ຄືຖ່ານມັນແບບມັນຮອງຮັບໄດ້ເບິດເດ້ ຫຍັງກະມີເທົ່າໃດກໍບໍ່ພໍ ບໍ່ພໍ. ແຕ່ວ່າຊິຍ່າງນຳໄມ້ເນາະ. ໂດຍ. ໄມ້ຕອກນີ້ກໍຍັງຍາກຢູ່ເດ້. ຍາກອ້າຍເອີຍ ສ່ວນເຮົາຊິເຮັດອັນນີ້ ທາງບ່າວນ້ອງເພິ່ນວ່າໃຫ້ເຮັດ ໃຫ້ອອກອີກ ເພິ່ນວ່າ. ເພິ່ນໃຫ້ກໍ່ອອກມາອີກບໍ່? ໂດຍ. ອໍ ເພິ່ນໃຫ້ກໍ່ອອກມາອີກໃຫ້ມັນກວ້າງຊີ້ບໍ່? ໂດຍ. ຫຼືວ່າຢ້ານຄອດລູກເອງ. ເອີ ບາງເທື່ອເຮົາໄດ້ຄອດລູກເຮົາຢາກມາແລ້ວ ພໍໄດ້ໃຫ້ມັນກວ້າງແດ່ເນາະ. ໂດຍ. ພໍໄດ້ມານັ່ງຢູ່ກຳຫຍັງຢູ່ນີ້ເນາະ. ໂດຍ. ທາງອ້າຍເພິ່ນກໍຈັ້ນຈໍ້ ແລ້ວກໍເລີຍບໍ່ກ້າໄປທາງໃດ ໄປແຕ່ນຳແຖວໃກ້ໆນີ້ເນາະ. ໂດຍ. ເວົ້າບໍ່ໄດ້ ບາດເຈັບມາບາດດຽວໄດ້ເນາະ ຢູ່ທ້ອງກໍໄດ້. ອອກນາອອກຫົດເຕົານາເຕົານັ້ນກໍໄດ້. ກັບມາ ກັບມາແລ້ວ ບໍ່ໄດ້ຢູ່ແລ້ວ ແລ້ວ. ຫາກໝໍເພິ່ນບອກຢູ່ວ່າປະມານມື້ໃດ? ເພິ່ນວ່າເດືອນໜ້າ. ເດືອນໜ້າພຸ້ນບໍ່? ເດືອນຕົວນີ້ແຫຼະ ເຮົາໄປກວດແຕ່ເດືອນ 3 ສາກົນ. ກາຍແລ້ວນີ້ວັນທີ 25. ເລີຍກຳນົດໄດ້ບໍ່? ເພິ່ນຄາດໄວ້ຫັ້ນນະ. ເພິ່ນບໍ່ໄດ້ເວົ້າແບບນັ້ນນະ ມີແຕ່ວ່າເພິ່ນວ່າເດືອນໜ້າ ເຮົາໄປແຕ່ເດືອນນັ້ນ ມີແຕ່ຕອນອ້າຍມາຫັ້ນ. ເພິ່ນວ່າເດືອນໜ້າ ກໍເດືອນຕົວນີ້ແຫຼະເນາະ ເດືອນໜ້າ ແຕ່ຈັກມື້ໃດ. ຢູ່ພາຍໃນເດືອນນີ້ເນາະ. ໂດຍ. ຫາກບໍ່ຮູ້ວ່າມື້ໃດ. ໂດຍ. ປະມານນີ້ ອາກາດມັນຮ້ອນອ້າວພີ່ນ້ອງເອີຍ ຊິໄປທາງໃດກໍຍາກຊຸມື້ນີ້ນະກໍໄດ້. ໂດຍ. ເພາະວ່າມັນແດດເນາະ ກໍຄືທາງ ໂດຍ ນ້ອງເພິ່ນກໍຈັກຊິໄປຫາແນວໃດ. ເຮົານີ້ແຮງໄປບໍ່ໄດ້ເລີຍ. ມີແຕ່ລູກຜົວແຫຼະເນາະ ຫາມາສູ່ກິນເນາະ ມີຫຍັງກໍໄດ້ເນາະ. ໂດຍ. ເຮົານີ້ແຮງໄປໃສບໍ່ໄດ້ເລີຍ. ແມ່ນວ່າຄັນໄປແລ້ວເຮົາບໍ່ແມ່ນວ່າເຈັບນີ້ ເຈັບຂາບໍ່? ເຈັບອັນນີ້ມັນທັງ. ອໍ ທ້ອງເຮົາມັນເລີ່ມໃຫຍ່ແລ້ວເນາະ. ໂດຍ. ໄປໃສມາໃສກໍຍາກ ພຸ້ນແຫຼະ ບັດຄອດພຸ້ນແຫຼະຈັ່ງສະບາຍເນາະ. ໂດຍ. ອັນນີ້ກໍອົດເອົາກ່ອນ ຄອດລູກຄອດເຕົ້າແລ້ວກໍເຮົາກໍຈັ່ງເຮັດຈັ່ງຫາ ມີຫຍັງເຮັດເຮົາກໍຈັ່ງເຮັດໄປເນາະ. ໂດຍ. ກໍເຮັດໄປເທື່ອເລັກເທື່ອໜ້ອຍແຫຼະພີ່ນ້ອງເອີຍ. ມັນກໍຊິສະບາຍຂຶ້ນເລື້ອຍໆແລ້ວກໍໄດ້. ໂດຍ. ອໍ ຄືເຄື່ອງເລື່ອງອັນຂອງເດັກນ້ອຍເດັກນ້ອຍນີ້ ທາງບ່າວນຸ່ງເພິ່ນຊື້ມາເບິດແລ້ວເນາະ. ໂດຍ. ຕຽມໃຫ້ເບິດແລ້ວ. ຕຽມໝົດແລ້ວ. ມີຫຍັງແດ່ກ່ຽວກັບຂອງເດັກນ້ອຍເພິ່ນຕຽມມາໃຫ້? ມີເສື້ອຜ້າໃຫ້ບໍ່? ເສື້ອຜ້າກະສາມຊຸດ. ສາມຊຸດ. ໂດຍ. ແລ້ວກໍ ຕຽມໄວ້ກ່ອນເນາະ. ຜ້າອ້ອມກະໂລໜຶ່ງ. ຜ້າອ້ອມໂລໜຶ່ງ ແລ້ວກໍ ໂດຍ ມີອູ່ນຳ ພໍໄດ້ໃຫ້ທາງເພິ່ນໃຫ້ລູກນອນເນາະ ເວລາລູກນອນ ໂດຍ ເປັນຈັ່ງໃດ ກະເປັນຈັ່ງໃດສາ ເລື່ອງໝ່ອງຢູ່ທີ່ຢູ່ທາງໃໝ່ ຊິຍ້າຍໄປຢູ່ມື້ໃດ? ຍັງບໍ່ທັນຍ້າຍອ້າຍ. ເພິ່ນວ່າແມ່ຢູ່ໄທຢູ່ພຸ້ນ ເພິ່ນວ່າຢູ່ທາງປະເທດ ເພິ່ນວ່າໃຫ້ແລ້ວເຮືອນແລ້ວຊານກ່ອນ ເພິ່ນວ່າ. ອັນນັ້ນແຫຼະ ໃຫ້ເຮັດຕູບອັນນີ້ໃຫ້ອອກອີກ ເພິ່ນວ່າ. ໃຫ້ຢູ່ນີ້ກ່ອນ. ໂດຍ ຢູ່ຖ້າຢູ່ນີ້ກ່ອນ. ໂດຍ ເພື່ອຊິແລ້ວ ເພິ່ນວ່າ. ອໍ ຈັ່ງໃດເພິ່ນມີແຜນວ່າຊິເຮັດເຮືອນໃຫ້ບໍ່? ໂດຍ. ອໍ ບ່າວນຸ່ງບໍ່ຊິມາ ອັນ ໂດຍ ຜູ້ຈັດແຈງເລື່ອງເຮືອນເລື່ອງຊານໃຫ້? ໂດຍ. ອໍ ແຕ່ວ່າມີຂ່າວ ເພິ່ນແຈ້ງຂ່າວແລ້ວ? ແຈ້ງແລ້ວ. ໃບໂຕເຂົາຊິເຮັດເຮືອນໃຫ້ ມັນໂຕເຂົາເຮັດມາກໍມາແລ້ວ. ອໍ ເພິ່ນຊິເຮັດແບບໃດເນາະໃຫ້ກະ? ເພິ່ນວ່າສອງຊັ້ນ. ເຮືອນສອງຊັ້ນບໍ່? ໂດຍ. ໂອ້ ສະແດງວ່າມີແຜນວ່າ ຜູ້ໃຫຍ່ເພິ່ນມາແຈ້ງໃຫ້ ຜູ້ໃຫຍ່ເພິ່ນໃຫ້ມາແຈ້ງຂ່າວແລ້ວວ່າຊິເຮັດເຮືອນໃຫ້ເນາະ. ໂດຍ ແຈ້ງແລ້ວ. ໂອ້ ໂດຍ ດີໃຈນຳເດີສາເດີເນາະ. ໂດຍ. ທີ່ມີຜູ້ໃຫຍ່ເພິ່ນຮັກເພິ່ນແພງ. ໂດຍ. ຢາກເຮັດເຮືອນເຮັດຊານໃຫ້ເນາະ. ໂດຍ. ບໍ່ໄດ້ຢູ່ໄດ້ເຊົາຫັ້ນແຫຼະ ພີ່ນ້ອງ ສະດວກສະບາຍ. ເປັນຈັ່ງໃດສາພີ່ນ້ອງ ມາຈາກອັນ ແຕ່ບ້ານອ້າຍບໍ່ ຢູ່ພຸ້ນນະ? ໂດຍ ບ້ານພວນ. ໂອ້ ຢູ່ເຊໂປນ. ຢູ່ເຊໂປນພຸ້ນເນາະ. ຢູ່ເມືອງພີນ. ເມືອງພີນບໍ່? ເມືອງພີນ. ຢູ່ເຂດ ຢູ່ແຖວເມືອງພີນ. ໂດຍ ຫາກຢູ່ໄກເມືອງພີນ ເຂດເມືອງພີນເລີຍ. ເຂດເມືອງພີນ ແຕ່ວ່າເຮົາເຂົ້າໄປໃນໆຊີ້ບໍ່? ໂດຍ. ເຂົ້າໄປໃນຊອກຊອຍຊີ້ບໍ່? ໂດຍ. ຢູ່ພູ ປະມານ 100 ປາຍຫຼັກ. ໂດຍ. ຢູ່ພູຢູ່ຜາພຸ້ນ. ຢູ່ເນາະ ຢູ່ເຮືອນຢູ່ຊານເປັນຈັ່ງໃດສາ ຢູ່ບ້ານອ້າຍນະ? ກໍບໍ່ມີຄືກັນແຫຼະ. ອ້າຍເອື້ອຍນ້ອງ ພໍ່ແມ່ເດ້ ເພິ່ນກະ ພໍ່ແມ່ເຮົາປະກັນແລ້ວ. ອໍ ພໍ່ແມ່ເພິ່ນປະກັນແລ້ວ. ໂດຍ. ເຂົາປະກັນ ເພາະແມ່ເຮົາເມືອເຮືອນຫຼັງ. ຕ່າງຄົນຕ່າງແຍກ ແຕກແຍກກັນໄປ ແຕ່ລະແຕ່ລະຄົນເນາະ ຜູ້ໜຶ່ງຢູ່ທາງໜຶ່ງ ຜູ້ໜຶ່ງຢູ່ທາງໜຶ່ງ. ອໍ ແຕ່ວ່າຕອນຊິມານີ້ນະ ຢູ່ເຮືອນຂອງອັນອາວບໍ່? ອາວເຈົ້າ ອາວຄືລາວບ່າວ ອ້າຍເຂີຍ. ອ້າຍເຂີຍບໍ່? ອ້າຍເຂີຍ. ກໍເຮົາກໍຢູ່ແບບຊີ້ບໍ່? ຢູ່ນຳເຮືອນນຳຊານ ໃຊ້ຊີວິດຢູ່ແບບ ໂດຍ ຢູ່ເຮືອນຢູ່ຊານເພິ່ນຊີ້ບໍ່? ໂດຍ ໃຊ້ຊີວິດຢູ່ແບບນີ້ນຳກັນຫັ້ນແຫຼະ. ບັດນີ້ພໍມາຮອດມື້ໃດມື້ໜຶ່ງນະ ເພິ່ນໄລ່ເຮົາອອກມາ. ໂດຍ. ເຫດຜົນຫຍັງເພິ່ນໄລ່ເຮົາອອກມາ? ເພິ່ນອອກໄລ່ແລ້ວ ເພິ່ນບໍ່ມັກເຮົາ. ບໍ່ໄດ້ກໍເພິ່ນບໍ່ຢາກໃຫ້ເຮົາຢູ່. ໂດຍ. ເພິ່ນກໍເລີຍໄລ່ເຮົາອອກມາ. ຄືວ່າແບບວ່າເຮົາທຸກເຮົາຍາກເນາະ ເຮົາຫາຫຍັງກໍບໍ່ພໍກຸ້ມກິນເພິ່ນເດ້. ມີແຕ່ຜູ້ດຽວເພິ່ນຫາເຂົາ. ແຕ່ວ່າເຮົາຢູ່ເຮົາກໍຫາຢູ່ແລ້ວວ່າ ເຮົາກໍເຮັດວຽກເຮັດງານ ເຮົາກໍຫາຢູ່. ໂດຍ. ແຕ່ວ່າເຮົາຫາບໍ່ໄດ້ ລາວຫາໄດ້ ລາວວ່າ ໂອ້ຍ ເຈົ້າຫາບໍ່ໄດ້ ເຮົາຫາຜູ້ດຽວກິນ ບໍ່ໄຫວຊີ້ບໍ່? ແບບວ່າເພິ່ນລັກສະນະແບບວ່າ ມີຫຍັງ ແບບວ່າລັກສະນະແບບວ່າ ມີຫຍັງກໍເພິ່ນຫາມາສູ່ກິນ ເຮົາກິນຊີ້ບໍ່? ແຕ່ວ່າເຮົາກໍເຮັດ ເຮົາກໍຫາຢູ່ແລ້ວວ່າ ຫາ ມັນກໍເປັນບາງຄັ້ງ ເຮົາໄດ້ເນາະ ເນາະ. ເຮົາໄດ້ເຮົາຊື້ ຍາມໄດ້ກໍໄດ້ເນາະ. ໂດຍ. ເຮົາເວລາໄດ້ກໍໄດ້ ເຮົາບໍ່ມີເວລາບໍ່ໄດ້ກໍບໍ່ໄດ້. ເປັນແນວນັ້ນຊະພີ່ນ້ອງເອີຍເນາະ. ໂດຍ. ແລ້ວຈາກບັດນີ້ເຮົາກໍອອກມາເປັນຄອບເປັນຄົວເຮົາເອງ ແລ້ວກໍຕັ້ງອົກຕັ້ງໃຈ ຕັ້ງຕົວຕັ້ງໂຕໃໝ່ ເຮັດຫາເອົາ ພີ່ນ້ອງເອີຍ ແນວໃດມັນຊິໄດ້ຊິມີແລ້ວກໍຄ່ອຍສ້າງໄປເນາະ. ໂດຍ. ຄ່ອຍເຮັດຄ່ອຍຫາໄປຫັ້ນແຫຼະເນາະ. ພາໄປເບິ່ງທີ່ປະ ເບິ່ງທີ່ເຈົ້າ ທີ່ວ່າບັກກົກຂາມອອກ ມັນເປັນແນວໃດ? ໂດຍ. ກວ້າງເຕີບບໍ່? ກວ້າງ. ສະຖານທີ່ທີ່ພວກເຮົາຊິປຸກເຮືອນນະ. ໂດຍ. ພາໃຫ້ອ້າຍເພິ່ນພາໄປເບິ່ງກ່ອນພີ່ນ້ອງເອີຍ. ແຕ່ບໍ່ໄກປານໃດ ແຄ່ນີ້ ແຕ່ວ່າບໍ່ໄກເນາະ. ໂດຍ. ເລື່ອງທາງອອກທາງຫຍັງໄດ້ຊັ້ນ ນ້ອງເພິ່ນວ່າແນວໃດ? ກໍຂໍນຳເພິ່ນຫັ້ນແຫຼະ. ບໍ່? ໄປ. ໂດຍ. ໄປຍ່າງໄປນຳກັນໄປ. ຄືບໍ່ໃສ່ເກີບ? ໃສ່. ນີ້ເດ້ພີ່ນ້ອງເອີຍເນາະ ໝ່ອງເພິ່ນຢູ່ເພິ່ນເຊົາກະເພິ່ນໄດ້ອ້ອມໃໝ່ແລ້ວເນາະ. ມາເບິ່ງໝ່ອງທີ່ໝ່ອງທາງເພິ່ນກ່ອນ ໝ່ອງທີ່ວ່າເພິ່ນບັກກົກຂາມອອກພີ່ນ້ອງເອີຍ. ໂອ້ ຖືວ່າບັກອອກເບິດແລ້ວເນາະ. ໂດຍ. ເອົາຫ້ອງວິດໄດ້ຊະເອື້ອຍ ເອົາເພິ່ນມ້າງໄດ້ບໍ່ນີ້? ເອົາຂຶ້ນແລ້ວເດ້. ເອົ້າ ອັນນີ້ເພິ່ນກໍ ຕົວນີ້ເພິ່ນບໍ່ໄດ້ໃຫ້ເຮົາຕົວນີ້ເນາະ ຫຼືວ່າແນວໃດນີ້ນະ? ເພິ່ນບໍ່ໃຫ້ແລ້ວ. ຕົວນີ້ເພິ່ນມ້າງຄືນບໍ່? ໂດຍ. ເປັນ ສຸຂ້ອຍເອງແຫຼະ ຄືນອັນນີ້ ຜົວນີ້ຄືນຜູ້ດຽວ. ຖົມແລ້ວ. ໂດຍ. ນີ້ບໍ່ ໝ່ອງນີ້ບໍ່? ໂດຍ. ຖົມໄດ້ພີ່ນ້ອງເອີຍ. ເອົາ ບັດຮັງເຜິ້ງນີ້ໄດ້ຊະ ມີບໍ່? ມີບໍ່? ໂຈະຖິ້ມ. ເອົາໝົດຮັງ. ຮັງໃຫຍ່ບໍ່ໃຫ້? ກໍບໍ່ໄດ້ໃຫຍ່ສ່ຳນີ້. ປ້າໂທ້ ພີ່ນ້ອງເອີຍ ຫຼັງຈາກບັກອອກເບິດແລ້ວບາດນີ້ເນາະ. ໂດຍ. ນີ້ ໂອ້ ທ່ອນບັກໃຫຍ່ ບັກໃຫຍ່ອັນນີ້. ອັນນີ້ເຮົາຊິເຮັດຫຍັງບາດນີ້? ເຮັດໂຕະເຮັດຕັ່ງບໍ່? ໂດຍ. ໂອ້ ເອົາໄວ້ເຮັດໂຕະ ເອົາໄວ້ເຮັດໝ່ອງນັ່ງ. ໂດຍ. ຄັກໆຢູ່ເດ້ນີ້ເນາະ. ໂດຍ. ອັນນີ້ເອົາແບບຊີ້ໄດ້ບໍ່? ບໍ່ໄດ້ແກະກາບມັນອອກບໍ່? ບໍ່ ໃຫ້ມັນແກະເອງ ມັນລັອກອອກ ໃຫ້ມັນລັອກອອກເອງມັນເນາະ. ໂດຍ. ມັນຈະງາມເນາະ. ໂດຍ. ແບບທຳມະຊາດດີ. ອັນນັ້ນຍັງຊິປັບໃຫ້ມັນເປັນຕັ່ງ. ໂອ້ ມັນກໍຄັກແລ້ວຊັ້ນ ໄດ້ໂຕະໄດ້ຕັ່ງ ເຮົາໄດ້ໝ່ອງນັ່ງເລີຍ. ໂອ້ ກວ້າງຄັກປານຫຍັງບາດນີ້ເນາະ. ໃຊ້ທາງອອກ ເພິ່ນໃຫ້ອອກທາງໃດ? ກໍຂໍອອກທາງນີ້. ອອກຮິມນີ້ບໍ່? ໄປຮິມນີ້ບໍ່? ໂດຍ. ແມ່ນວ່າເຮົາຂໍໄປເນາະ. ຂໍອອກໄປ. ປະມານນີ້ແຫຼະພີ່ນ້ອງເອີຍ. ອັນນີ້ຈະເປັນໝ່ອງທີ່ໝ່ອງທາງເພິ່ນ ເພິ່ນທີ່ວ່າເພິ່ນໄດ້ບັກກົກຂາມພວກຫຍັງອອກແລ້ວກໍແປນເນາະ. ອັນນີ້ບັກແຕ່ເທິງລົງມາເລີຍບໍ່ນີ້ນະ? ຕອນລົງມາເລີຍບໍ່? ບັກເຫງົ້າລົງບາດດຽວເລີຍ. ໂດຍ. ປ້າໂທ້ ພີ່ນ້ອງເອີຍ ໄປ ມັນຮອດແລ້ວ ໄປ ພໍແລ້ວ ໄປ ບາດນີ້ ພາພີ່ພານ້ອງມາເບິ່ງ ພີ່ນ້ອງເອີຍເນາະ. ກະປະມານນີ້ ເພິ່ນກະປັບໜ້າລົງໜ້າດິນໄວ້ຮຽບຮ້ອຍແລ້ວ. ໃຫ້ເຮົາຊິປຸກຢູ່ໝ່ອງໃດເຮືອນນະ? ປຸກແຖວນີ້ເລີຍບໍ່? ສ້າງຊຸມສ້າງເສົາໄວ້ແລ້ວ. ຍັງ ເພິ່ນວ່າຫຼັງສົງການກ່ອນ. ອໍ ປີໃໝ່ກ່ອນ. ໂດຍ. ຫຼັງສົງການກ່ອນ. ໂດຍ. ຫຼັງສົງການແລ້ວຈັ່ງຊິເລີ່ມລົງມືເນາະ. ໂດຍ. ໂອ້ຍ ດີໃຈນຳເພິ່ນແລ້ວຊະພີ່ນ້ອງເອີຍ ມີຜູ້ຫຼັກຜູ້ໃຫຍ່ເພິ່ນຄິດເຫັນ ເຮັດເຮືອນເຮັດຊານໃຫ້ພໍໄດ້ຢູ່ໄດ້ເຊົາໜ້ອຍເນາະ. ໂດຍ. ຮ້ອນໆ ພີ່ນ້ອງເອີຍ ອາກາດມັນຮ້ອນອ້າວໂພດ ມື້ນີ້ກໍໄດ້. ໂທ້ ແຫມເພຍໆ ເຂົາ ຈັກແມ່ນຈັກອົງສາໄດ໋ມື້ນີ້ກໍໄດ້. ໄປທາງໃດກໍບໍ່ເປັນຕາໄປເນາະ ມັນຮ້ອນໂພດ. ມີແຕ່ຕອນແລງ ສ່ວນຫຼາຍຕອນແລງແລະມັນຈັ່ງໄຄແດ່ພີ່ນ້ອງເອີຍ. ຮ້ອນ ຮ້ອນ ຮ້ອນ. ເອົາຊະພີ່ນ້ອງເອີຍ ກໍໂອເຄແຫຼະ ມື້ນີ້ກໍບໍ່ໄດ້ມີຫຍັງມາຝາກມາຕ້ອນເພິ່ນພີ່ນ້ອງ ພໍດີວ່າແວະມາທາງນີ້ ກໍໄດ້ຖາມໄຖ່ເພິ່ນເລີຍເນາະ. ໂດຍ ແຕ່ຊິເອົາເງິນນີ້ແຫຼະໃຫ້ເພິ່ນພໍໄດ້ເອົາໄວ້ຊື້ນ້ຳຊື້ໃນກິນເດີນ້ອງເດີ. ໂດຍ ຂອບໃຈເດີ. ໂດຍ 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 ຊື້ນ້ຳຊື້ໃນກິນ. ໂດຍ ແວະມາຖາມມາໄຖ່ ບໍ່ໄດ້ມີຫຍັງມື້ນີ້ເດີ. ໂດຍ ເອົາ ຢູ່ດີມີແຮງ ບັດຮອດອັນມື້ຄອດມື້ຫຍັງກໍໃຫ້ປອດໄພທັງແມ່ທັງລູກເດີ. ສາທຸ ໂດຍ ສາທຸ. ເອົາ ທາງບໍ່ແຊ ຢູ່ດີມີແຮງເດີ. ໂດຍ ໂດຍ ໄປ ຊິໄປປ້າກ່ອນບັດນີ້ເດີ. ໂດຍ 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 ຢູ່ດີມີແຮງ ຜູ້ໃດເຖົ້າ ມື້ໃດຄອດກໍມີໂອກາດກໍຊິວ່າມາຢ້ຽມມາຢາມ. ໂດຍ ມາຫຼິ້ນນຳເດີ. ໂດຍ ມື້ໜ້າມື້ໃດກ່ອນພີ່ນ້ອງເອີຍ ພຸ້ນແຫຼະ ຖ້າເພິ່ນຄອດພຸ້ນແຫຼະບາດນີ້. ໂດຍ ໂດຍ ເອົາ ຢູ່ດີມີແຮງເດີ ສະບາຍດີ. ໂດຍ ສະບາຍດີ. ໂດຍ ໂດຍ ອາກາດຮ້ອນເດ້ພີ່ນ້ອງເອີຍ ມື້ນີ້ກໍໄດ້ເນາະ. ອ້າວ ແຮງພີ່ ອ້າວ ພີ່ນ້ອງເອີຍເນາະ ມື້ກີ້ນີ້ໂທລະສັບຕັດພີ່ນ້ອງເອີຍ ອາກາດມັນຮ້ອນແຮງຈົນຕັດພີ່ນ້ອງເອີຍ. ທາງບໍ່ແສນກໍຈະຂໍຈົບຄລິບກ່ອນບາດນີ້ເດີພີ່ນ້ອງເດີ. ຈັ່ງໃດກໍຝາກພີ່ຝາກນ້ອງຕິດຕາມ ກົດໄລກົດແຊ ເປັນກຳລັງແຮງໃຈໃຫ້ແດ່ພີ່ນ້ອງ. ຢູ່ດີມີແຮງໝົດທຸກຜູ້ທຸກຄົນ. ມື້ນີ້ກໍບໍ່ໄດ້ມີຫຍັງຫຼາຍເນາະ ແວະເຂົ້າມາຢ້ຽມມາຢາມ ຖາມຂ່າວທາງນ້ອງນົກເພິ່ນເນາະ. ນຶກວ່າເພິ່ນຄອດແລ້ວສະດອກພີ່ນ້ອງເອີຍ. ເອົາ ພົບພໍ້ກັນໃໝ່ເດີພີ່ນ້ອງເດີ. ໂຊກດີ ຢູ່ດີມີແຮງໝົດທຸກຜູ້ທຸກຄົນ. ຝາກພີ່ຝາກນ້ອງກົດຕາມ ກົດໄລກົດແຊແດ່ ແລ້ວກໍເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເດີ. ສະ